ຮໂລ ສະບາຍດີທຸກຄົນ. ວລັອກນີ້ເນາະ ທິບກໍຊິພາມາຕາມຕິດການໃຊ້ຊີວິດຂອງທິບໃນໜຶ່ງອາທິດຢູ່ຊິດນີເນາະ ວ່າໃນໜຶ່ງອາທິດນີ້ນະ ທິບໃຊ້ຊີວິດແນວໃດ ໄປໃສແດ່ ແລ້ວກະກິນຫຍັງແດ່ ແລ້ວກະໃນໜຶ່ງອາທິດນີ້ນະ ທິບໃຊ້ຈ່າຍໝົດໄປເທົ່າໃດເນາະ. ອາດຊິໜ້າເບື່ອໄປແດ່ເດີ ວລັອກນີ້ນະ ເພາະວ່າບໍ່ໄດ້ເຮັດຫຍັງເລີຍ ທິດໜຶ່ງກໍຄືວົນວຽນແຕ່ກັບການເຮັດວຽກເລີຍ. ໄປເບິ່ງກັນເລີຍຊັ້ນນະ. ສະບາຍດີທຸກຄົນ, ມື້ນີ້ກໍເປັນເຊົ້າວັນຈັນທີ່ແສນຈະຂີ້ຄ້ານເນາະ ເພາະວ່າຝົນຕົກ ອາກາດກໍໜາວ ຄືແບບຢາກນອນແບບເຕັມອີ່ມຢູ່ບ້ານແຮງ ແຕ່ກໍຄືຕ້ອງໄດ້ຕື່ນມາເຮັດວຽກເນາະ. ດຽວທິບຊິມາອະທິບາຍຮູທີນໃຫ້ຟັງນຳກັນເດີ ກໍຄືວັນຈັນຫາວັນສຸກຫັ້ນນະ ແມ່ນທິບຊິເຮັດວຽກສອງບ່ອນເນາະ ກໍຄືວຽກຕອນເຊົ້າຈະເຮັດຢູ່ມາມ່າເປົ່າ 10 ໂມງເຄິ່ງຈົນຮອດ 3 ໂມງຕອນສວຍ. ຫຼັງຈາກນັ້ນເນາະ ທິບກະໄປນອນພັກຜ່ອນຢູ່ບ້ານປຶບ 6 ໂມງ ທິບກະມີເຮັດວຽກຢູ່ເພັບເພີຣັນຈົນຮອດ ບາງມື້ກະ 10 ໂມງ ບາງມື້ກະ 11 ໂມງເນາະ. ແລ້ວກະວັນເສົາກະເຮັດຢູ່ເພັບເພີຣັນອີກ ເຊິ່ງເອົາເປັນວ່າທິບເຮັດຟູລທາມເລີຍ ເພາະວ່າຊ່ວງນີ້ເປັນຊ່ວງພັກຮຽນເນາະ ທິບກະເຮັດຈັນຈົນຮອດເສົາເລີຍ. ຕອນນີ້ທິບກະຍ່າງມາຮອດແລ້ວທຸກຄົນ ນີ້ເລີຍ ຮ້ານມາມ່າເປົ່າ ຮ້ານແລກທີ່ທິບເຮັດວຽກຢູ່ເນາະ. ດຽວທິບຕ້ອງຂໍໂຕໄປເຮັດວຽກກ່ອນເດີທຸກຄົນ. ດຽວເຈີກັນຕອນພັກເບຣກ 30 ນາທີເນາະ. ອັນນີ້ກໍຄືເມນູທິບຕັກມາກິນເນາະ ກໍມີເຂົ້າຜັດ ແລ້ວກະຮອນນີຊິກເກັນ ເສຊວນຊິກເກັນ ແລ້ວກະຂົ້ວຊີ້ນງົວເນາະ. ເຮັດວຽກຢູ່ຮ້ານອາຫານເນາະ ກໍຄືຕ້ອງໄດ້ລວບຜົມ ແລ້ວກະເກົາຜົມໃຫ້ມັນເປັນລະບຽບເນາະ ເພາະວ່າຢ້ານຜົມເສຍໃສ່ອາຫານເນາະ. ແລະທີ່ມັກທີ່ຮ້ານ ເຮັດຢູ່ຮ້ານນີ້ນະ ກໍຄືແບບວ່າ ເຂົາເຈົ້າມີເວລາພັກໃຫ້ 30 ນາທີ ແລ້ວກະແຖບວຽກນະ ບໍ່ຍາກເລີຍ ແບບທິບມີແຕ່ແບບເທກອໍເດີຈາກລູກຄ້າເນາະ ຄືຮັບອໍເດີ ແລ້ວກະຕັກເຂົ້າ ຕັກອາຫານໃຫ້ລູກຄ້າ ແລ້ວກະກຽມຜັກ ກຽມເສັ້ນຫັ້ນນະ ໃຫ້ເຊຟໄປຂົ້ວໄປປັ່ນຕົ້ມໃຫ້ລູກຄ້າ ແລ້ວກະເສີບໜ້ອຍໜຶ່ງ ແລ້ວກະລ້າງຈານນິດໜຶ່ງ ບໍ່ຍາກເລີຍ. ແລ້ວກະແຖມແບບມີເບຣກໃຫ້ພ້ອມ 30 ນາທີ ແລ້ວກະມີອາຫານໃຫ້ກິນຟຣີ ແລະແຖມດີເວີກໍຄືໄດ້ເຂົ້າກັບບ້ານທຸກມື້ເລີຍ. ແລະແບບຕັ້ງແຕ່ເຮັດວຽກຢູ່ຮ້ານນີ້ນະ ທິບແບບປະຢັດຄ່າອາຫານໄດ້ໄປແບບໂຄດຫຼາຍ ແບບບໍ່ໄດ້ໃຊ້ຈ່າຍຫຍັງຫຼາຍເລີຍສຳລັບຄ່າອາຫານ. ໂອ້ຍ ອີ່ມລະຕອນນີ້ນະ ກິນໄປຈົນໝົດຈານບັກໃຫຍ່ໆເນາະທຸກຄົນ. ດຽວທິບຕ້ອງຂໍໂຕໄປລຸຍວຽກກ່ອນເດີ ບາຍບາຍ ເຈີກັນຕອນເລີກວຽກ. ບັນຍາກາດໃນຮ້ານທຸກຄົນ ນີ້ ບ່ອນນີ້ກໍຈະເປັນບ່ອນແບບຮອດບາ ບ່ອນທີ່ຕ້ອງຕັກອາຫານໃຫ້ລູກຄ້າເນາະ. ແລ້ວອັນນີ້ກໍຈະເປັນບ່ອນແຄຊເຊຍ ບ່ອນຮັບອໍເດີ ແລ້ວກໍອັນນີ້ກໍຈະເປັນບ່ອນເສັ້ນ ກຽມເສັ້ນ ກຽມຜັກໃຫ້ເຊຟ ແລ້ວກໍເອົາໃຫ້ເຊຟຢູ່ບ່ອນນັ້ນເນາະທຸກຄົນ. ແລ້ວກໍອັນນີ້ກໍຈະເປັນບ່ອນລ້າງຖ້ວຍລ້າງຈານ ອັນນີ້ກຸບກິບ. ຕອນນີ້ກໍເປັນເວລາ 2 ໂມງ 55 ແລ້ວເນາະ ທິບກໍເລີກວຽກແລ້ວ. ເຮັດຢູ່ຮ້ານນີ້ນະດີໆ ກໍຄືແບບວ່າບໍ່ເຄີຍເລີກຕົງໂມງ ບໍ່ແມ່ນຫຍັງໃດ ເລີກໄວກ່ອນຕະຫຼອດ ແຕ່ວ່າໄດ້ເງິນເດືອນກໍຄືຕາມໂມງເດີ ເພາະວ່າແບບວ່າຄັນແມ່ນຮ້ານແລ້ວໄວຊີ້ນະ ເຂົາເຈົ້າກໍໃຫ້ກັບໄວ. ແລະແຖມມື້ນີ້ນະ ໄດ້ອາຫານກັບບ້ານຫຼາຍເວີ ເບິ່ງແມ່ຈົນໜັກ ຍົກຈົນຊິບໍ່ໄຫວແລ້ວນີ້ ໜັກແຮງ. ບາງມື້ນີ້ກໍຂີ້ຄ້ານເອົາກັບເລີຍ ບໍ່ແມ່ນຫຍັງໃດ ເພາະວ່າທິບຫັ້ນນະຍ່າງກັບເນາະ ແລ້ວແບບຍ່າງແຕ່ບ້ານມານີ້ນະ ກໍແບບ 20 ນາທີ 30 ນາທີຊີ້ນະ ໂຊຊິຮອດບ້ານນະ ເຈັບບ່າ ເຈັບຫຼັງ ເຈັບແຂນເວີ ແຕ່ກໍຕ້ອງສູ້ແຫຼະ ບໍ່ແມ່ນຫຍັງໃດ ຂອງຟຣີເນາະ. ດຽວທິບຍ່າງກັບບ້ານກ່ອນເດີ. ອ້າຍ ຮອດບ້ານແລ້ວທຸກຄົນ ເມື່ອຍເວີ ເມື່ອຍຍ່າງ ແລ້ວກໍເມື່ອຍແບກອາຫານ ບໍ່ແມ່ນຫຍັງໃດ. ດຽວທິບຕ້ອງຂໍໂຕໄປພັກຜ່ອນກ່ອນເດີທຸກຄົນ ດຽວຈະຕ້ອງຕື່ນມາເຮັດວຽກອີກຕອນແລງນີ້ ບາຍບາຍ. ຕອນນີ້ກຳລັງຍ່າງໄປເຮັດວຽກຢູ່ເພັບເພີຣັນເນາະ ເຊິ່ງວ່າມື້ນີ້ທິບເຮັດ 6 ໂມງຈົນຮອດ 10 ໂມງຢູ່ນີ້ນະ. ສະພາບກໍຄືບໍ່ໄຫວແຮງ ເພາະວ່າລືມຈັກຂະໜົມມາອີກແລ້ວ ແລ້ວແບບຕາກຝົນມາແລ່ນນະແທ້ວ່າ ແຕ່ກໍຍັງແບບປຽກໆນີ້ ຝົນຕົກຂ້າງນອກແບບແຮງໆ ລົມກໍແບບແຮງໆອີກ. ດຽວທິບຂໍໂຕໄປເຮັດວຽກກ່ອນເດີທຸກຄົນ ບາຍບາຍ. ຕອນນີ້ທິບກະຮອດອາພາດເມັນແລ້ວເນາະທຸກຄົນ. ຕອນນີ້ກໍເປັນເວລາ 9 ໂມງ 40 ເນາະ. ແປກເວີ ແບບມື້ນີ້ເລີກໄວກ່ອນໝູ່ ຕັ້ງແຕ່ເຮັດວຽກຢູ່ເພັບເພີຣັນມາໄດ້ 3 ເດືອນປາຍນະ ມື້ນີ້ເປັນມື້ແລກເລີຍທີ່ແບບເລີກໄວກ່ອນໝູ່ ເພາະວ່າປົກກະຕິນະ ຈະຕ້ອງເລີກແບບຊ້າກ່ອນໝູ່ທຸກມື້ ບໍ່ເຄີຍເລີກຕົງໂມງ ຫຼືບໍ່ເຄີຍເລີກໄວກ່ອນໝູ່ເລີຍ. ແລ້ວມື້ນີ້ນະໄດ້ເລີກ 9 ໂມງເຄິ່ງ ຄືແບບດີໃຈແຮງ ບໍ່ແມ່ນຫຍັງໃດ ແຂກບໍ່ມີເລີຍ ເພາະວ່າຝົນຕົກແຮງຫັ້ນນະ ຄົນໜ້າຈະບໍ່ຢາກອອກຈາກບ້ານ. ດຽວທິບຂໍຂຶ້ນໄປຫ້ອງແລ້ວກະກິນເຂົ້າ ອາບນ້ຳພັກຜ່ອນກັນເດີ. ຂຶ້ນມາຫ້ອງແລ້ວທຸກຄົນ. ຊິວ່າເມື່ອຍກໍບໍ່ເມື່ອຍ ມື້ນີ້ແບບ ມື້ນີ້ໜ້າຈະຊິວສຸດແລ້ວແຫຼະ. ແລ້ວກະອັນນີ້ກໍຄືອາຫານທີ່ແບບໄດ້ຟຣີມື້ນີ້ ແບບຫຼາຍແຮງ ກິນຈັກມື້ຈັ່ງຊິໝົດເນາະ ຕ້ອງກິນປະມານຫົກເຈັດຄົນພຸ້ນແຫຼະ. ດຽວຂໍຕົວໄປກິນກ່ອນເດີ ແລ້ວຊິອາບນ້ຳ ແລ້ວກໍພັກຜ່ອນ ມື້ອື່ນຕ້ອງຕື່ນໄປເຮັດວຽກອີກແລ້ວ ບາຍບາຍ. ທຸກຄົນ ຕອນນີ້ກໍຄືພັກເບຣກ 30 ນາທີແລ້ວ ເມນູມື້ນີ້ຈ້າ ດຽວທິບຂໍໂຕໄປກິນກ່ອນເດີທຸກຄົນ. ບໍ່ອີ່ມຈ້າ. ຕອນນີ້ກໍຄືຂໍເຊຟໃຫ້ເຮັດຜັດເສັ້ນຫົກແກ້ນໃຫ້ກິນອີກເນາະທຸກຄົນ ຫິວແຮງ ເບິ່ງແຕ່ຄວັນ ຄືຊິແຊບ. ໂຄດແຊບເລີຍ. ອີ່ມເວີ ກິນແລ້ວແລ້ວທຸກຄົນ. ຕອນນີ້ກໍຕ້ອງໄປລຸຍວຽກຕໍ່ແລ້ວເນາະ. ບາຍບາຍ ຂໍຕົວໄປເຮັດວຽກກ່ອນ. ເຢ້ ເລີກວຽກແລ້ວທຸກຄົນ ຕອນນີ້ກຳລັງກັບບ້ານເນາະ ຕົນໂຕມອມແມມເວີ. ນີ້ ຫິ້ວຂອງກັບບ້ານອີກແລ້ວຈ້າ ໂຄດຫຼາຍເລີຍ ໜັກເວີ. ດຽວທິບຕ້ອງຂໍໂຕໄປພັກຜ່ອນກ່ອນເດີທຸກຄົນ ດຽວຕ້ອງໄປເຮັດວຽກຕອນແລງອີກ. ແທນແທນ ແລະນີ້ກໍຄືເມນູຂອງມື້ນີ້ເນາະທຸກຄົນ ໂຄດຫຼາຍເລີຍ ເບິ່ງແມ ເຮັດວຽກມາໂຄດເມື່ອຍ ແຕ່ວ່າໄດ້ກິນອາຫານຈຸກໆ ຈັ່ງຊີ້ກໍຄືມີເອເນີຈີມາກັບບາດເລີຍ. ຫິວແຮງ ຂໍຈັດໄປເລີຍຈ້າ ຜັດຊີ້ນງົວຍົວໆ. ແຊບ. ເຮລໂລທຸກຄົນ ມື້ນີ້ມາຮອດຮ້ານປຶບເນາະ ໄດ້ຍິນຂ່າວດີເລີຍຈ້າ ກໍຄືຫົວໜ້າເພີ່ມເງິນເດືອນໃຫ້ແລ້ວ ເຢ້ ຫຼັງຈາກທີ່ເຮັດວຽກມາອາທິດປາຍເນາະ ເພາະວ່າປົກກະຕິຫັ້ນລົມກັບຫົວໜ້າຕອນນັ້ນທີ່ອິນເຕີວິວຫັ້ນເນາະ ລາວກໍບອກວ່າ ຖ້າສົມມຸດວ່າເຮົາຫັ້ນນະ fast learner ເນາະ ຄືແບບຮຽນຮູ້ໄດ້ໄວ ແລ້ວບໍ່ຕ້ອງໄດ້ສອນເນາະ ພາຍໃນເດືອນແລກຫັ້ນນະ ເຂົາເຈົ້າກໍຊິເພີ່ມເງິນໃຫ້ ແຕ່ວ່າຖ້າຍັງໄດ້ສອນຫຍັງຢູ່ ກໍຄືຖ້າຍັງແບບເຮັດຫຍັງບໍ່ເປັນຫຼາຍຫັ້ນນະ ເຂົາເຈົ້າກໍຍັງຊິແບບໃຫ້ເງິນເດືອນສ່ຳເກົ່າ. ແຕ່ດີເວີ ໄດ້ເງິນເດືອນແລ້ວ ແລ້ວແຖມໄດ້ເສື້ອນຳເນາະ ໄດ້ເສື້ອແລ້ວ ໄດ້ເສື້ອສອງໂຕ ແລ້ວກໍໄດ້ໝວກອັນໜຶ່ງ. ແລ້ວເມນູມື້ນີ້ຈ້າ ເຂົ້າຜັດກັບຂົ້ວຊີ້ນ ແລ້ວກໍໄກ່ທອດເສສວນເນາະ. ເຮີ້ຍ ຕອນນີ້ກຳລັງເບຣກຢູ່ ດຽວຂໍຕົວໄປກິນກ່ອນເດີຊັ້ນນະທຸກຄົນ ບາຍບາຍ. ເລີກແລ້ວ ເຮີ້ຍ ເມື່ອຍເວີ. ເບິ່ງ ມື້ນີ້ກໍຄືແບບອາຫານສອງຖົງໃຫຍ່ເລີຍຈ້າ ຈຸກໆ. ດຽວກຽມໂຕກັບບ້ານເນາະ ໄປພັກຜ່ອນ ແລ້ວກໍກຽມໂຕເຮັດວຽກອີກຮ້ານໜຶ່ງເນາະຕອນແລງ. ເຮີ້ຍ ບາຍບາຍ. ເຢ້ ເລີກວຽກແລ້ວທຸກຄົນ ຕອນນີ້ກໍເປັນເວລາ 10 ໂມງເຄິ່ງແລ້ວເນາະ ຫາກະຊິເລີກວຽກຈ້າ ເມື່ອຍເວີ ມື້ນີ້ແຂກໂຄດຫຼາຍ. ຕອນນີ້ກຳລັງຊິກັບບ້ານໄປພັກຜ່ອນກິນເຂົ້າເນາະ. ເຮລໂລ ເຊຮາຍແດ່. ຮາຍ. ເມື່ອຍ ຟັງແຕ່ສຽງກໍຮູ້ເນາະ. ຕອນນີ້ກໍໄດ້ພັກເບຣກ 30 ນາທີແລ້ວເນາະທຸກຄົນ. ນີ້ ມື້ນີ້ກິນເປັນຜັດໄທຈ້າ ຂອງມັກທິບເລີຍ. ດຽວຂໍຕົວໄປກິນກ່ອນຊັ້ນ ຈະໄດ້ໄປເຮັດວຽກຕໍ່. ຮອດຫ້ອງແລ້ວທຸກຄົນ ແລ້ວມື້ນີ້ພິເສດແຮງ ເຊຟຫັ້ນນະ ລາວເຮັດລັກຊາໃຫ້ກັບບ້ານມາກິນເນາະ. ນີ້ ທີ່ກໍບໍ່ຮູ້ລະມັນແມ່ນຫຍັງ ແຕ່ວ່າແບບກິນແລ້ວກໍແຊບ. ນີ້ ຍ່າງກັບມາເນາະ ແລ້ວແບບຮູ້ສຶກຢາກກິນຫຍັງເຢັນໆ ຫວານໆ ກໍເລີຍໄປຊື້ໂຢເກີດມາ. ບໍ່ເຄີຍກິນຢູ່ໃສມາກ່ອນເລີຍ ລະມາຊິດນີ້ນະ ມາຊິມແລ້ວແບບຮູ້ສຶກວ່າແບບແຊບ ທັງລຸ່ມມັນນີ້ນະ ບໍ່ແມ່ນໄຂ່ມຸກບໍ່ຫຍັງໃດ ມັນແມ່ນເຂົ້າ ເມັດເຂົ້າ. ແລ້ວລົດຊາດມັນຄ້າຍໆ ນົມສົ້ມຢູ່ລາວຫັ້ນນະ ແຕ່ມັນເປັນໂຢເກີດທຸກຄົນ. ຈອກນີ້ນະ ຈອກດຽວ 6 ຈ້ຳ 30 ທຸກຄົນ. ອຸກແຮງ ຄັນຢູ່ລາວກໍຄືບໍ່ມີປັນຍາຊື້ເນາະ 70 ພັນກີບນີ້. ດຽວຂໍໂຕໄປກິນແລ້ວກໍໄປນອນພັກຜ່ອນກັນເດີທຸກຄົນ ບາຍບາຍ. ນີ້ກໍເລີກວຽກແລ້ວເນາະທຸກຄົນ ຫິວເຂົ້າແຮງ ດີແຕ່ແບບພະນັກງານຢູ່ເພັດພະລັນ ສະນັ້ນກໍໄດ້ເອົາອັນຊູຊິໃຫ້ກິນ ກໍເລີຍກິນຮອງທ້ອງ ແລ້ວທີ່ກຳລັງຍ່າງໄປກິນໝາລ່າທັງນະ ເພາະວ່າແບບຝົນຕົກ ອາກາດເຢັນໆ ຕ້ອງກິນຫຍັງແບບຮ້ອນໆ ເຜັດໆ ຊີ້ນະ. ມາແລ້ວທຸກຄົນ ໂອ້ຍ ມີແຮງເດ້ ຂາດຍັງບໍ່ໄດ້ກິນ. ທີ່ສຸດໂຄດຂອງທີ່ສຸດ ແຊບແຮງທີ່ສຸດຂອງທີ່ສຸດເລີຍ ຮ້ານຮານີ້ ລາວຮູ້ບໍ່ຖ້ວຍນີ້ 17 ດອນທຸກຄົນ ແຕ່ວ່າກິນສອງຄົນເນາະ ຫານສອງກະອອກຄົນລະ 8.5 ກະໂອເຄຢູ່ ແບບໄດ້ກິນແນວແຊບໆ ແບບເຕັມອີ່ມຊີ້ນະ. ຂໍໂຕໄປກິນກັນເດີນີ້ນະ ຫິວແຮງ. ວັນສຸກແລ້ວທຸກຄົນ ແຕ່ກໍຄືບໍ່ຮູ້ວ່າຊິດີໃຈຫຼືຊິໄຫ້ ເພາະວ່າຕື່ນສວຍ ດິນຟ້າອາກາດມື້ນີ້ຄືບໍ່ເປັນໃຈໃຫ້ຕື່ນແຮງ ເພາະວ່າຝົນກະຕົກ ແຖມອາກາດໂຄດໜາວອີກ. ຕ້ອງໄດ້ແລ່ນໄປເຮັດວຽກຕອນນີ້ ບໍ່ທັນ ບໍ່ທັນ. ທັນເສີຍທຸກຄົນ ເລີ່ມວຽກຄື 10 ໂມງເຄິ່ງ ມາຮອດນີ້ 10 ໂມງ 29 ຈ້າ ທັນເສີຍ. ໂອ້ຍ ດຽວຕ້ອງຂໍຕົວໄປເຮັດວຽກກ່ອນເດີທຸກຄົນ ບາຍບາຍ. ມາແລ້ວ ມື້ນີ້ກໍຄືກິນຕົ້ມໝີ່ຄືເກົ່າຈ້າ ໝີ່ເຫຼືອງຄືເກົ່າ. ເບຣກແລ້ວ ໄດ້ເວລາກິນເຂົ້າເນາະ. ອາກາດໂຄດໜາວ ຕ້ອງແບບກິນຫຍັງຮ້ອນໆ ໃສ່ຊີ້ນະ. ທຸກຄົນ ແລະນີ້ກໍຄືອາຫານກິນໄດ້ມື້ນີ້ເນາະທຸກຄົນ ໂຄດຫຼາຍເລີຍ. ເລີກວຽກແລ້ວ ມື້ນີ້ເລີກວຽກໄວກ່ອນໝູ່ 10 ນາທີເນາະ ເພາະວ່າລູກຄ້າບໍ່ຄ່ອຍມີວັນສຸກນະ ເພາະວ່າສ່ວນຫຼາຍລູກຄ້າຈະເປັນແບບພະນັກງານອອບຟິດຊີ້ນະ ແລ້ວວັນສຸກເຂົາເຈົ້າຂີ້ຄ້ານມາເຮັດວຽກຕິບໍ ກໍເລີຍແບບບໍ່ຄ່ອຍມີແຂກເນາະ. ແລ້ວກະໄດ້ອາຫານກັບບ້ານໂຄດຫຼາຍ. ປົກກະຕິຫັ້ນແມ່ນທຸກໆວັນສຸກຫັ້ນຊິໄດ້ອາຫານກັບຫຼາຍສຸດ ເພາະວ່າອາຫານເຫຼືອຫຼາຍເນາະ ເພາະວ່າລູກຄ້າບໍ່ຄ່ອຍຫຼາຍຫັ້ນນະ. ແລ້ວກະໄດ້ເລີກໄວ ເພາະວ່າມ້ຽນຮ້ານຫຍັງກະແລ້ວໄວ ລູກຄ້າໜ້ອຍ. ຕອນນີ້ກໍຄືຍ່າງກັບບ້ານໄປກະຊິຫໍ່ແລ້ວ ເມື່ອຍ ແຖມໜັກອີກນີ້ ມີອາຫານ. ຕອນນີ້ກໍຄືກຳລັງຍ່າງໄປເຮັດວຽກຢູ່ແພັດພະລັນເນາະ ຄືເກົ່າເປະໆເລີຍ ໝົດຫ້າມື້ນີ້ກໍຄືວົນວຽນຢູ່ແຕ່ເຮັດວຽກເນາະ. ດຽວຂໍຕົວໄປເຮັດວຽກກັນເດີທຸກຄົນ. ເມນູທີ່ໄດ້ມື້ນີ້ຫຼາຍເວີ ກິນຄົນດຽວຈັ່ງໃດໃຫ້ໝົດ. ອັນນີ້ກໍຄືເກັບໄວ້ກິນສະເພາະມື້ນີ້ເດີ ແຕ່ວ່າສ່ວນທີ່ເຫຼືອອີກສອງເມນູຫັ້ນນະ ກໍເກັບໄວ້ກິນມື້ອື່ນກ່ອນໄປເຮັດວຽກຢູ່ເພັດພະລັນເນາະທຸກຄົນ. ຫຼາຍເວີ ຂໍໂຕໄປກິນກ່ອນເດີ. ວັນເສົາແລ້ວຈ້າ ຄືເກົ່າ ບໍ່ມີຫຍັງປ່ຽນເນາະ ກໍຄືໄປເຮັດວຽກຄືເກົ່າ. ມື້ນີ້ທິບເຮັດ 12 ໂມງຫາ 5 ໂມງເນາະ ແຕ່ວ່າຕອນນີ້ກໍຄືກຳລັງຍ່າງໄປກິນໝີ່ຈີນເນາະ ເພາະວ່າຢາກກິນຫຍັງເປັນເສັ້ນໆ. ປົກກະຕິທີແລກກໍວ່າຊິກິນອາຫານໂຕທີ່ເຫຼືອຈາກມື້ວານນີ້ຫັ້ນນະ ວ່າຊິກິນອາຫານໂຕໄດ້ອັນຟຣີຫັ້ນ ໂຕມາມ່າເບົາຫັ້ນ ແຕ່ວ່າໃຈກໍຄືຢາກກິນຫຍັງເປັນເສັ້ນໆແຮງ ກໍເລີຍຍ່າງມາກິນໝີ່ຈີນດີກວ່າ. ເຂົ້າໄປກິນກັນເລີຍ. ມາແລ້ວທຸກຄົນ ອຸ້ຍ ຫິວແຮງ ຕ້ອງຮີບກິນແລ້ວນີ້ ມັນຊິບໍ່ທັນແລ້ວເລີຍ ເວລາອີກແຕ່ 10 ນາທີ ເຂົ້າວຽກແລ້ວນີ້. ຫອມເວີ. ຍົວໆເລີຍທຸກຄົນນີ້. ຖ້ວຍທີ່ທິບກິນນີ້ນະ ກໍຄື 13.9 ເນາະທຸກຄົນ. ກ້ຽງແລ້ວຈ້າທຸກຄົນ. ຂໍຕົວໄປເຮັດວຽກກັນເດີ ບາຍບາຍ. ເຢ ເລີກວຽກແລ້ວທຸກຄົນ. ໂອ້ຍ ຟຣີແລ້ວບັດນີ້ນະ. ແລ້ວກໍມື້ອື່ນກໍໄດ້ພັກຜ່ອນເຕັມທີ່ ແຖມມື້ນີ້ແບບດີເວີ ກໍຄືໄດ້ກິນເຂົ້າຟຣີຢູ່ເພັດພະລັນນີ້ ແລ້ວແຖມນີ້ ໝໍເຊຟນີ້ເຮັດເອງເລີຍ ຈັກຊິແບບກິນໄດ້ບໍ່ບຸ ຄືຢ້ານເຈັບທ້ອງຢູ່ເດີ. ດຽວຂຶ້ນຫ້ອງກ່ອນເດີ ແລ້ວກໍຊິແບບກິນເຂົ້າແບບໃຫ້ເຕັມອີ່ມ. ຕອນນີ້ນະຫິວເວີ ເຮັດວຽກ 5 ຊົ່ວໂມງແບບບໍ່ໄດ້ພັກບໍ່ໄດ້ຜ່ອນເລີຍ ແຂກກໍບັກຫຼາຍມື້ນີ້. ຂຶ້ນມາຫ້ອງແລ້ວທຸກຄົນ ເບິ່ງ ຫອມຢູ່ເດ້ນີ້. ແລ້ວເບິ່ງ ອັນນີ້ແມ່ນຂອງທິບເດີທຸກຄົນ ອັນນີ້ແມ່ນຂອງອັນທ້າວສະລັນ ກໍຄືໃຫ້ຕົວເອງໂຄດໜ້ອຍ. ແລ້ວເບິ່ງໃຫ້ນີ້ ແໜ້ນທ້ອງແທ້ໆມື້ນີ້. ບໍ່ແມ່ນໃດ ມື້ນີ້ນະ ຫົວໜ້າລາວຫັ້ນນະ ເອົາອັນ ລີ້ນງົວຫັ້ນນະມາໃຫ້ຊີມ ກໍເລີຍແບບ ບໍ່ຮູ້ວ່າຊິແບບແຊບບໍ່ ແຕ່ກໍແບບດົມແລ້ວຄືຊິແຊບແນ່ນອນແຫຼະ. ຄັນເຈັບທ້ອງກໍຄືໂທດໝີລະເດີນີ້ນະ. ໃສ່ຊອດນິດໜຶ່ງຊະ. ຊີມກ່ອນ. ແຊບ. ດຽວກິນແລ້ວ ແລ້ວກະວ່າຊິອາບນ້ຳ ແລ້ວກະຊິອອກໄປເບິ່ງໜັງນະທຸກຄົນ ເພາະວ່າຢາກເບິ່ງໜັງແຮງ ໜັງເຂົ້າໂຮງນະ ມີແຕ່ໜັງມ່ວນໆ. ດຽວກິນກ່ອນເດີ ບາຍບາຍ. ຕອນນີ້ກໍຄືອາບນ້ຳປ່ຽນເຄື່ອງແລ້ວເນາະທຸກຄົນ ກຳລັງລົງມາຍ່າງເລາະ ແລ້ວກະຊອກກິນເຂົ້າຕອນແລງ ມາກັບໜຸ່ມໆ. ມາແລ້ວທຸກຄົນ ຕອນນີ້ມາກິນຮ້ານອາຫານໄທເນາະ ຊື່ຮ້ານວ່າແອບແອ. ວັນນີ້ຢາກຈະກິນເຂົ້າປຽກແຮງ ແລ້ວໂຊກດີທີ່ແບບຮ້ານນີ້ມີເຂົ້າປຽກນີ້. ຊິແຊບຄືຢູ່ລາວບໍ່ເນາະ? ດຽວຊີມນ້ຳຊຸບກ່ອນ. ກະໄດ້ຢູ່ ແຕ່ຕ້ອງໃສ່ບັກເຜັດກ່ອນນະ. ເປັນນ້ຳແບບໜຽວໆ. ເບິ່ງແຕ່ສີນີ້ແຫຼະ. ຕອນນີ້ນະ ດົມກິ່ນນະ ໄດ້ກິ່ນໝາກເຜັດ. ເຈົ້າຮູ້ບໍ່ ຖ້ວຍນີ້ນະ 17 ຈ້ຳ 90. ໂອ້ ແພງແຮງ. ນີ້ຈ້າ ໃສ່ພິກໄທໄປນິດໜຶ່ງ ໄດ້ເວລາລຸຍ. ຢາກກິນມາຕັ້ງແຕ່ເປັນເດືອນແລ້ວ. ສະໃຈ. ມາຈ້າ. ລົດຊາດນະໄດ້ຢູ່ ແຕ່ວ່າເສຍດາຍແບບບໍ່ອີ່ມແນ່ນອນເລີຍ ຖ້ວຍນີ້ ນີ້ແຫຼະ 17 ຈ້ຳ 90. ຄ່ະ. ດູກໝູເປື່ອຍເວີ ບໍ່ຕ້ອງກັດ ບໍ່ຕ້ອງຫຍ້ຳເລີຍ. ນ້ຳຊຸບກະໄດ້ຢູ່ທຸກຄົນ ແບບບໍ່ຕ້ອງປຸງເພີ່ມ ໃສ່ແຕ່ເຜັດກັບພິກໄທກະຄືເດັດ. ກິນແລ້ວເນາະ ຕອນນີ້ນະ ອີ່ມແຮງ ແໜ້ນທ້ອງເວີໆ ສົດນ້ຳຊຸບຈົນບໍ່ເຫຼືອຈັກຢົດເລີຍ. ຕອນນີ້ກຳລັງກັບຫ້ອງເນາະ ເສຍດາຍແຮງ. ຕອນແລກນະຕັ້ງໃຈຫັ້ນນະວ່າແບບຊິມາເບິ່ງໜັງ ລະບາດມາເນາະ ໂຮງໃດກະເຕັມໝົດ. ບັດນີ້ກະເລີຍອົດເນາະ ແລ້ວກະມາຊື້ຂະໜົມຈຸກຈິກ ແລ້ວກະຊິກັບໄປກິນຢູ່ຫ້ອງເອົາ ແລ້ວກະຊິເບິ່ງໜັງຢູ່ຄອມເອົາຈ້າ. ກິນຂະໜົມເບິ່ງໜັງວົນໄປຈ້າ. ຕອນນີ້ກະຄືເບິ່ງໜັງແລ້ວເນາະທຸກຄົນ ຈົບໄປເລື່ອງໜຶ່ງ. ຕອນນີ້ກະ 11 ໂມງເຄິ່ງແລ້ວ ຢາກນອນເວີ ຕາຊິຫຼັບແລ້ວນີ້ ເບິ່ງນີ້. ດຽວຊິຂໍຕົວໄປພັກຜ່ອນກ່ອນເດີ ແລ້ວມື້ອື່ນກະຄືຊິແບບນອນໃຫ້ເຕັມທີ່ ພັກຜ່ອນໃຫ້ເຕັມທີ່ ແລ້ວກະຊິໄປເລາະຊອກກິນອາຫານແຊບໆໃຫ້ມັນຄຸ້ມ. ອຸດສ່າໄດ້ພັກມື້ໜຶ່ງຫັ້ນນະ. ໂອເຄ ບາຍບາຍ ເຈີກັນມື້ອື່ນ. ມໍນິງທຸກຄົນ ຕອນນີ້ກະຄື 12 ໂມງເຄິ່ງແລ້ວເນາະ ຫາຊິຕື່ນນອນ ເບິ່ງແຕ່ສະພາບ ໂອ້ຍ ໂຊມເວີ. ຕອນນີ້ກຳລັງລຸກມາແບບອຸ່ນອາຫານເນາະ ເພາະວ່າຫິວເຂົ້າແລ້ວ. ມື້ວານກະຄືໃຊ້ຈ່າຍໄປຫຼາຍແຮງ ກະເລີຍມື້ນີ້ວ່າກິນເຂົ້າຢູ່ບ້ານຊະ. ເມນູອາຫານເຊົ້າມື້ນີ້ທຸກຄົນ. ຕອນນີ້ກະຄືອາບນ້ຳປ່ຽນເຄື່ອງແລ້ວເນາະທຸກຄົນ ກະເລີຍແບບມາເຂົ້າຊຸບເປີກ່ອນຊິໄປເລາະເນາະ. ນີ້ໄດ້ໄກ່ມາໂຕໜຶ່ງ ບໍ່ຮູ້ຊື້ຫຍັງດີ ແບບໃຫ້ມັນກິນໃຫ້ມັນຄຸ້ມຫັ້ນນະ ກະເລີຍຊື້ໄກ່ເອົາຊະ ເພາະວ່າກິນໄດ້ເປັນທິດແລ້ວ ແບບແຖມລາຄາກະມີແຕ່ 6.81. ພໍດີຢູ່ບ້ານກະແບບມີຂີງກັບ ແລ້ວກະມີເຂົ້າຫຍັງໄວ້ແລ້ວເນາະ ກະເລີຍວ່າຊິເຮັດເຂົ້າມັນໄກ່ກິນ. ຕອນນີ້ກຳລັງຂີ່ເທຣນໄປບີດເນາະທຸກຄົນ. ຮອດແລ້ວທຸກຄົນ ບອນທີບີດ. ປ້າ ຕັ້ງແຕ່ມາຊິດນີນະ ຫາຊິເຄີຍມາບີດເປັນຄັ້ງແລກເລີຍ. ງາມເວີ ເຫັນທະເລແລ້ວແບບຮູ້ສຶກສົດຊື່ນຂຶ້ນມາກັບບ້ານ ໄດ້ພັກເຊົາ ອັນ ພັກຮ່າງກາຍ ແລ້ວກະພັກສະໝອງແບບເຕັມທີ່ອີ່ຫຼີ. ແລ້ວເບິ່ງແຕ່ງໂຕເນາະ ຊ່ວງນີ້ກະຄືຊ່ວງອາກາດໜາວເນາະທຸກຄົນ ແລ້ວມາບີດກະຄື ນີ້ແຫຼະ ໄດ້ແຕ່ງໂຕໜາໆຊີ້ແຫຼະມານະ. ໂອ້ຍ ຮູ້ສຶກແບບເຫັນທະເລແລ້ວແບບຮູ້ສຶກສະບາຍໃຈຂຶ້ນມາເລີຍ ແບບໝົດເລີຍຄວາມເມື່ອຍນະ ບໍ່ມີແລ້ວນີ້ ຮູ້ສຶກແບບຣີແລັກແຮງ. ບັນຍາກາດດີເວີ ສົດຊື່ນແຮງ ເໝາະກັບມື້ພັກຜ່ອນແບບນີ້ຂະໜາດເລີຍ. ແລ້ວເບິ່ງສອງໜຸ່ມ. ງາມແຮງທຸກຄົນ ໄດ້ຮູບມາແບບຫຼາຍໆເລີຍນີ້. ນີ້ ແລ່ນບໍ່ໄຫວ ຝົນຕົກ ກາງທາງແລ້ວນີ້ ຕ້ອງແລ່ນແລ້ວນີ້ ແລ່ນຂຶ້ນບັສ. ໄດ້ຂຶ້ນບັສແລ້ວເນາະທຸກຄົນ ໝົດສະພາບແຮງ ຜົມກະປຽກໆ ແລ່ນຕາກຝົນມາ. ໄດ້ເວລາກັບບ້ານເນາະ ໄປພັກຜ່ອນ. ກັບມາຮອດບ້ານແລ້ວທຸກຄົນ ເມື່ອຍເວີມື້ນີ້ ຂະໜາດບໍ່ໄດ້ເຮັດຫຍັງຫຼາຍຍັງເມື່ອຍຂະໜາດນີ້. ດຽວເຮົາມາລອງໄລ່ກັນເລີຍວ່າແບບອາທິດໜຶ່ງຫັ້ນນະ ທິບໃຊ້ເງິນໄປເທົ່າໃດເນາະ ຢູ່ຊິດນີ. ສຳລັບຄ່າອາຫານເນາະທຸກຄົນ ທິບໃຊ້ໄປ 46.60 ດອນ ໝົດທິດເດີນີ້. ແລ້ວກະຄ່າເຂົ້າຊຸບເປີມາເກັດທິດນີ້ນະ ໃຊ້ໄປແຕ່ 6.81. ລາຄາທຣານສະປອດເນາະ ກະຄືມີແຕ່ມື້ນີ້ມື້ດຽວແຫຼະ ມີແມ່ນ 3.54 ກະບໍ່ໄດ້ແພງຫຼາຍໃດ. ລະລວມທັງໝົດຫັ້ນນະ ໃຊ້ໄປໝົດທິດມີແຕ່ 56.95. ສຳລັບໃຜທີ່ຄິດວ່າແພງຫັ້ນນະ ກະຄືບອກເລີຍວ່າປະຢັດສຸດໆແລ້ວ ໄດ້ສ່ຳນີ້ແຫຼະທຸກຄົນ ເພາະວ່າຄ່າໃຊ້ຈ່າຍຢູ່ນີ້ນະ ທຸກຢ່າງກະຄືແພງແຮງ ໂດຍສະເພາະຄ່າອາຫານ. ແລະລອງຄິດສະພາບເນາະ ຖ້າທີ່ແບບບໍ່ໄດ້ເຂົ້າຟຣີນະ ແຮງຊິແບບ ໂອ້ໂຫ ຢຽບຮ້ອຍ ຢຽບພັນແນ່ນອນເລີຍ. ດຽວທິບຕ້ອງຂໍໂຕໄປພັກຜ່ອນກ່ອນເດີຊັ້ນນະທຸກຄົນ ເຈີກັນວລັອກຕໍ່ໄປ ບາຍບາຍ.